ເດີ. ໂດຍ. 2 ລ້ານກີບ ເອົາໄວ້ເວລາຈຳເປັນພາລູກໄປຫາໝໍ ພໍດີໄດ້ເຈັບທ້ອງນີ້ເນາະ. ໂດຍ. ເມືອນີ້ກໍຈັ່ງອັນນີ້ພີ່ນ້ອງເອີຍເນາະ. ເອົາເປັນອັນທາງ ລູກນ້ອຍນີ້ເນາະ ແລະ ນັບໜຶ່ງໃໝ່ບັດນີ້ນ້ອງເດີ. ໂດຍ. ຫວັງວ່າກໍຊິ ຊີວິດກໍຊົງຊິດີ. ມັນເມົາລົດ. ຂໍອະນຸຍາດເດີ. ເອົາ ໃຫ້ເພິ່ນນັ່ງໃນ ເພິ່ນບໍ່ນັ່ງ. ໂດຍ ໂດຍ ເອົາ ກັບກ່ອນ ກັບກ່ອນ ຢູ່ດີມີແຮງ ໂດຍ ໂດຍ. ບາດນີ້ເນາະ ທາງບ່າວສອນ ສະບາຍດີ. ໂດຍ ເອົາ ສະບາຍດີລະ. ເອົາ ຖືວ່າມາຕໍ່ກັນເນາະ ພີ່ນ້ອງເນາະ. ຄລິບທີ່ແລ້ວກະເຮົາໄດ້ອົບຮົມ ຫຼືວ່ານັ່ງລໍຖ້າຜູ້ໃຫຍ່ທັງສອງກ້ຳສອງຝ່າຍເນາະ. ບາດນີ້ອັນເປັນແນວໃດເພາະ ຈົບແບບ ຈົບແລ້ວ. ມີແຕ່ເມືອ ທາງນ້ອງອອນນີ້ຊິເມືອມື້ນີ້ບໍ່? ມື້ນີ້ລູກລາວເປັນໄຂ້ ເຈັບທ້ອງ. ອໍ ລູກບໍ່ສະບາຍ. ຢູ່ພີ້ຫັ້ນເຈັບໄຂ້ໜາວ ແຕ່ຍາກເດ້ຢູ່ພີ້ນະ ນັ້ນນະເຮັດ ເອົາ ຄືວ່າໂຮງໝໍສຸກສາລານີ້ຄື ໂຮງໝໍສຸກສາລາເຂົາເອົາໄປກໍຢ້ານພໍ່ແມ່ເຂົາເຕະຢູ່ພຸ້ນເດ້. ຢ້ານຊຸມເຮົານີ້ຕິ ຢ້ານຜູ້ນີ້ ພໍ່ເພິ່ນນີ້ເຕະ ນີ້ນະ ເຈັບໄຂ້ໜາວນັ້ນນະ. ເອົາໄປພຸ້ນເລີຍ ເລື່ອງຂອງເຂົາອັນນັ້ນ ເຈັບໄຂ້ໜາວເລື່ອງຂອງເຂົາ ເຂົາໝໍ ພວກເຂົາກໍຢ້ານເລື່ອງຂອງເຂົານັ້ນນະ. ເອົາເມືອບ້ານແລ້ວເນາະ. ເມືອບ້ານແລ້ວ. ໂອ້ ເນາະ ເອົາເນາະ ສະບາຍດີເດີພີ່ນ້ອງເດີເນາະ ແລະ ສະຫວັດດີເບິດສູ່ຄູ່ສູ່ຄົນຄືເກົ່າຄືເດີມເນາະ. ຄັນວ່າກັບກໍກັບເທົ່ານັ້ນແຫຼະຊະເນາະ. ແຕ່ວ່າເລື່ອງອັນເອກະສານຕອນນັ້ນກໍທາງນ້ອງຫຼ້າກໍເມືອ ຫຼັງຈາກເມືອແລ້ວກໍເມືອດຳເນີນການເລີຍເດີ. ມື້ອື່ນພຸ້ນ ບອກເຂົາແລ້ວ ມື້ອື່ນ ທາງນາຍບ້ານເພິ່ນ ເຄິ່ງໜຶ່ງແລ້ວ ເງິນນັ້ນບໍ່ມີເງິນ ເອົາເງິນນັ້ນໃຊ້ຢູ່ພຸ້ນ 200,000. ມັນຫັກອອກໄປເຫຼືອເທົ່າໃດບາດນີ້? ຫັກໄປ 200,000. ຫັກ 200,000. ຍັງ ໃຊ້ ຍັງຢູ່ພຸ້ນ 7 ລ້ານ 3. ເຫຼືອຢູ່ 7 ລ້ານ 3 ເນາະ. ໂອເຄ ເຫຼືອຢູ່ 7 ລ້ານ 3. ເອົາ ດຽວຈັກໜ່ອຍຈັ່ງເມືອເນາະພໍ່ເນາະ. ດຽວຈັ່ງຖ້າຢູ່ຫັ້ນແປັບໜຶ່ງກໍໄດ້ເດີ. ດຽວເຮົາຄຸຍກັບນາງອອນ. ມາພີ້ກ່ອນກໍໄດ້ເຈົ້ານະ ມາພີ້ກ່ອນກໍໄດ້. ໂອ້ຍເນາະ ແຕ່ວ່າລາວມາຢູ່ນີ້ກໍໄດ້ຈັກມື້ລະ? ສອງມື້ແລ້ວ ສອງມື້ແລ້ວລະ. ສອງມື້ໄດ້ເນາະ. ແຕ່ມື້ເຈົ້າມາຢູ່ນີ້ກໍມື້ໜຶ່ງແລ້ວ. ສອງສາມມື້ນີ້ໄດ້ເນາະ. ສາມມື້ນີ້ ສອງສາມມື້ນີ້ແລ້ວພີ່ນ້ອງເອີຍ. ເອົາ ເຮັດຈັ່ງໃດຊະເນາະ ຄັນວ່າຄຸຍກັນ ຄັນວ່າບໍ່ເມືອມື້ນີ້ນີ້ກໍລູກລາວບັດນີ້ເນາະ ຄືເວົ້າແຫຼະເນາະ. ລູກລາວເຈັບທ້ອງ ລູກເຈັບທ້ອງ ເດັກນ້ອຍເຈັບທ້ອງ ໄຂ້ລົງທ້ອງເດ້ພີ່ນ້ອງເອີຍເນາະ. ເອົາເນາະ ກະເມືອກະຈັ່ງວ່າກັນພີ່ນ້ອງເນາະ ເມືອພົບເຈີກັນຢູ່ພຸ້ນແຫຼະ. ແຕ່ວ່າດຽວທາງບໍ່ແຊງກະ ເພາະວ່າເຮົາຊິໄດ້ເດີນທາງ ກະຍັງຊິອອກໄປເກັບງານຢູ່ຂ້າງນອກອີກຢູ່ເນາະ. ຕອນນີ້ກະບ່າຍ 2 ໂມງປາຍແລ້ວ ຢ້ານເດີນທາງຄ່ຳ. ມີແຕ່ວ່າຄລິບນີ້ກະເຮົາຖາມທາງນ້ອງອອນເນາະ ແລ້ວກະຊິມອບເງິນຈຳນວນທີ່ບໍ່ແຊງແຈ້ງໄປກ່ອນໜ້າເນາະ ໃຫ້ທາງນ້ອງອອນ ແລ້ວກະທາງນ້ອງສອນນຳເນາະ ທາງແມ່ກະເບື້ອຍເພິ່ນຝາກມາໃຫ້ເປັນກຳລັງໃຈພີ່ນ້ອງເອີຍເນາະ. ໃສນ້ອງອອນເດ້ ມາວ່າງແລ້ວບໍ່? ຍັງເອົາຂອງ. ໄປ ຍ່າງມາພີ້ກ່ອນກໍໄດ້. ໄປ ມາພີ້ກ່ອນກໍໄດ້. ໃຊ່ ເອົາອັນນັ້ນບໍ່? ເອົາເຄື່ອງຂອງຂຶ້ນບໍ່? ໂອ້ ອັນນັ້ນເຄື່ອງ ຈັດເອົາໄວ້. ໂອ້ ຈ້າ ເລີຍນາງນັ້ນ ຄັນໄດ້ມາຂໍໃຫ້ເພື່ອອັນ ໄຖ່ແລ້ວ ທາງບໍ່ຈັນໄຖ່ຮຽບຮ້ອຍແລ້ວ. ເພິ່ນໄຖ່ຮຽບຮ້ອຍແລ້ວ. ໂອ້ ເນາະ ເອົາ ດຽວຈັກໜ່ອຍກ່ອນ ຈັກໜ່ອຍຈັ່ງເດີນທາງ. ເອົາ ບໍ່ແຊງຄຸຍວຽກກ່ອນ ເອົາ ບໍ່ແຊງຄຸຍວຽກກ່ອນແປັບໜຶ່ງ. ປະຊານນາປະດາຈິປະລັດ ເອົານະຊານດາ. ອັນນີ້ຜ້າຫົ່ມຜ້າແພນີ້ເນາະ. ອັນຄົນນ້ອຍນະເຈັບທ້ອງແບບໃດນະ ນ້ອງອອນ? ນະ ດອກລະເປັນຕົວ ບໍ່ ຄົນນ້ອຍລູກເຈົ້ານະເຈັບທ້ອງແບບໃດ? ຕາມາຄືໄອ້ຈິປຣະຕະກີ້ນະ ໄປສະລັດສະລັງ ແມ່ນ ເງິນລະໃບໜຶ່ງ. ເອີ ໂອ້ຍ ຖືເອົາໄດ້ເນາະ ຖືເອົາ ຖືເອົາ ແລະຈິເຂົາເດົາເອນີ້ ຖືໃສ່ກະໂຕໄວ້ເງິນ ເອົາມັດໄວ້ ດຽວມັນຊິປິວລະ ເປັນໂປນສັ້ນ ຍ້ອນຈະອາຍ ອັນນີ້ໄປລະ ຈະເອົາ ຜູ້ນ້ອຍນີ້ບໍ່ເຈັບທ້ອງຈະບໍ່ນະ? ນີ້ ນີ້ ວັນທອງ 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 ໂດຍ ອໍ ຜູ້ນ້ອຍນີ້ບໍ່ໄດ້ເຈັບບໍ່? ອັນຕຣວຍ ແຕ່ວ່າ ນັ້ນນະ ຄັນໄອ້ຄື ອັນໄອ້ພຸງຈະເປົາໝໍ້ ຕຳລອງເລີຍ ນ້ອງອັນໄອ້ສະລັດສະລັງ ຄືປະເລີຍ ອາຈານ ຄືອາຈານທາກເລີຍ ເອີ ມັນ ເວລາເມືອບ້ານພຸ້ນແຫຼະ ຈັ່ງໄປຫາໝໍເນາະ ເອີ ນັ້ນແຫຼະ ເມືອບ້ານເມືອຊ່ອງພຸ້ນກໍຈັ່ງສະບາຍຢູ່ດອກ ແຕ່ວ່າອັນຢູ່ນີ້ຄືວ່າມີຄລີນິກຢູ່ ບໍ່ໄດ້ພາລູກໄປບໍ່ຊະ? ບໍ່ໄດ້ ພາໄປ ໄປ ດຽວໄປນັ່ງຢູ່ພຸ້ນກ່ອນກໍໄດ້ ແຕ່ຮູບ ອັນອ້າຍເປົາ ເວີຍ ເຄື່ອງຂອງລາວນະເນາະ ເອີ ພີ່ນ້ອງເອີຍ ໃສ່ເນາະ ນັ່ງໃສ່ ນັ່ງນີ້ກ່ອນກໍໄດ້ ນັ່ງນີ້ແຫຼະ ຕອນທີແລກວ່າອີກຈັກສອງສາມມື້ຈັ່ງຊິໃຫ້ເມືອວ່າ ເພາະວ່າຍັງວຽກງານໄກ່ຕ່ຽງກ່ຽວກັບເອກະສານຍັງບໍ່ທັນໄດ້ແລ້ວ ຄັນແນ່ ຄັນວ່າໂຕນັ້ນແລ້ວ 100% ແລ້ວກໍຈັ່ງເມືອຫັ້ນນະ ຈັ່ງມາບໍ່ຄະນິງຫຍັງ ແຕ່ວ່າຖ້າເມືອແບບກະທັນຫັນຊີ້ກໍຄືເວົ້າຫັ້ນແຫຼະເນາະ ໂດຍ ກໍຊິບໍ່ມີຫຍັງດອກມັ້ງພີ່ນ້ອງເອີຍເນາະ ເຫຼືອແຕ່ເຊັນທາງໃນເມືອບ້ານຫຍັງກໍແມ່ນວ່າຮຽບຮ້ອຍແຫຼະ ເຮົາຢາກຢູ່ຄາດກ່ອນຈັ່ງ ແຕ່ລູກເຮົາເຈັບ ໃຫ້ຢ້ານ ເຈັບມື້ຄືນນີ້ບໍ່ ລູກເຈົ້າຈັກມື້ແລ້ວ? ສາມມື້ແລ້ວ ສາມມື້ນີ້ແລ້ວ ໂດຍ ເປັນໄຂ້ນຳບໍ່? ເຈັບທ້ອງ ເຈັບທ້ອງ ໂດຍ ອໍ ໃສ່ແບບເຈັບທ້ອງເຈັບໄສ້ທຳມະດານີ້ເນາະ ເມືອດີແລ້ວ ເມືອທຳຄວາມສະອາດເນາະ ຢູ່ເຮືອນຊານຮົກຊ້ຳ ໂດຍ ຄິດຮອດເຮືອນ ຈັກແມ່ນຫຍັງແມ່ນຢາ ຝາເຮືອນຝາໄມ້ເນາະ ມຸ່ນເບິດ ຜົວເຈົ້າຕີ ໂດຍ ໜັກເອົາເລື່ອງຢູ່ ກັບຂີ້ຕະໄພນະ ເຮັດຢູ່ເທິງເຮືອນນະເນາະ ຮື້ອອກເດີ ລົງມາເຮັດທາງລ່າງຊະ ໂດຍ ເສຍເຮືອນ ເຮືອນງາມ ມັນມີຂີ້ໄພຢູ່ເທິງເຮືອນ ມຸ່ນໝົດ ເຮົາບໍ່ໃຫ້ເຮັດໄພໃນເຮືອນ ຜົວເຮົາບໍ່ຢ້ານເຮົາ ເນາະ ຍັງໃສ່ເສື້ອແຕ່ໂຕເກົ່າຢູ່ເຈົ້າກໍເນາະ ມີຈັກໂຕເສື້ອ? ມີໂຕໜຶ່ງນີ້ ຄືຖ່າຍຄລິບຍາມໃດກໍເຫັນແຕ່ເສື້ອສີແດງ ແຕ່ຕອນເນາະ ເຮົາ ເພິ່ນບໍ່ໄດ້ເອົາເສື້ອມາແຕ່ເຮືອນ ໄປນັ້ນ ອໍ ມາແຕ່ເຮືອນ ເສື້ອຜ້າຍັງຢູ່ເຮືອນຢູ່ເນາະ ໂດຍ ໄດ້ແຕ່ເສື້ອຜ້າຄາຄີງກັບລູກ ລູກກໍບໍ່ມີເສື້ອຜ້າໃສ່ ເພິ່ນວ່າ ໂດຍ ຄັນຊິເວົ້າກັບແບບມາແບບສຸກເສີນນະນີ້ເນາະ ແບບໜີນະ ຄັນຊິເວົ້າກໍເນາະ ໂດຍ ໜີຜົວອອກມາກ່ອນພີ່ນ້ອງ ເພື່ອຄວາມປອດໄພ ແຕ່ວ່າກະທາງຜົວເຈົ້ານີ້ກະຄືເພິ່ນໄປກໍ່ອາລະວາດນີ້ຫຼາຍມຸມຫຼາຍບ່ອນແຫຼະເນາະ ໂດຍ ບໍ່ໄດ້ແມ່ນວ່າທີ່ທາງທີມງານເຮົາອັນນີ້ໄດ໋ພີ່ນ້ອງເອີຍ ແຕ່ເພິ່ນກໍໄປກໍ່ອາລະວາດຢູ່ວັດນຳແດ່ ວັດບ້ານດົງແດ່ກ່ອນໜ້າເນາະ ທາງເຈົ້າອາວາດເພິ່ນກໍໄດ້ໄປແຈ້ງທາງອຳນາດການປົກຄອງໃນບ້ານຢູ່ແດ່ ແລ້ວກໍສຸດທ້າຍລ່າສຸດນີ້ກໍໄປວຸ່ນວາຍກັບຢູ່ເຮືອນໃນບ້ານວ່າຊັ້ນເນາະ ກໍເລີຍຮຸບຢູ່ຫັ້ນພີ່ນ້ອງ ໄປຕິດໜີ້ຕິດສິນ ກິນຫຍັງຢາກຫຍັງກໍຈັບເອົາ ຈັບພ້າຈັບມີດຈັບງ່າວເນາະ ໂອ້ຍ ໂດຍ ໂອ້ຍ ອັນຕະລາຍເດ້ພີ່ນ້ອງເອີຍ ມື້ນີ້ອັນເພິ່ນສົ່ງພຸ້ນແຫຼະລົງໄປພຸ້ນແຫຼະ ຜົວເຈົ້າຄືວ່າຫຼັກ 35 ໂດຍ ໄປບຳບັດຢູ່ພຸ້ນແຫຼະພີ່ນ້ອງເນາະ ທາງບ້ານບໍ່ຊຽງລົງໄປພຸ້ນແຫຼະ ຄຶ້ມຟ້າຄຶ້ມຝົນອັນນີ້ເນາະ ເອົາ ເອົາແຫຼະເນາະ ກະເມືອກະເມືອພີ່ນ້ອງເອີຍເນາະ ກະເມືອພຸ້ນແຫຼະ ດູແລຢູ່ບ້ານເຮືອນຊານເຮືອນເຈົ້າຂອງພຸ້ນແຫຼະເນາະ ໂດຍ ບໍ່ສອນ ສອນ ເອີ້ນບໍ່ສອນມາຢູ່ ມາພີ້ກ່ອນລະ ມາພີ້ກ່ອນ ເອົາໄປກີບ ໄປນັ່ງຖ້າຢູ່ລົດກໍໄດ້ລູກ. ເອົາມານັ່ງນີ້ກ່ອນກໍໄດ້ ນັ່ງໃກ້ພີ່ນາງເຈົ້ານີ້ ນັ່ງລົງນີ້ກໍໄດ້. ຫຍັບປີກໜ້ອຍໜຶ່ງກໍໄດ້. ເບິ່ງກ່ອນພີ່ນ້ອງເອີຍເນາະ. ເອົາ ເພາະວ່າຊິໄດ້ມອບເລີຍ ເພາະວ່າຢ້ານບໍ່ມີເວລາ ມັນຊິຄ່ຳມືດພີ່ນ້ອງເອີຍ. ກໍແຕ່ຊິອັນນັ້ນແຫຼະບັດນີ້ເນາະ. ພໍດີທາງອັນເອື້ອຍເຈນເພິ່ນວ່າມີນ້ຳຈິດນ້ຳໃຈ ເພິ່ນຢາກໃຫ້ມອບເງິນໃຫ້ເຈົ້າຫັ້ນນະເດີ. ໂດຍ. ທາງນ້ອງສອນ ທີ່ແລ່ນວຽກແລ່ນງານນີ້ແຫຼະພີ່ນ້ອງ ແລ້ວແຕ່ເຈົ້າຊິໃຊ້ຈ່າຍໃຫ້ມັນເປັນປະໂຫຍດ. ຄື ເອົາ ອັນນີ້ 500,000 ກີບເດີນ້ອງເດີ. ໂດຍ. ສຳລັບເຈົ້າເດີ. ເອົາ ນົບມືເອົາລະ. ຂອບໃຈເດີທີ່ຊ່ວຍເຫຼືອເຮົາ. ເອົາ ໂອເຄ ເອົາ ບັດນີ້ກະທາງນ້ອງອອນ 2 ລ້ານເດີ. ໂດຍ. 2 ລ້ານກີບ ເອົາໄວ້ເວລາຈຳເປັນພາລູກໄປຫາໝໍ ພໍດີໄດ້ເຈັບທ້ອງນີ້ເນາະ. ໂດຍ. ເມືອນີ້ກໍຈັ່ງອັນນີ້ພີ່ນ້ອງເອີຍເນາະ. ເອົາເປັນທາງເອື້ອຍກັບແມ່ເພິ່ນທີ່ວ່າຊ່ອຍຜົວເຈົ້ານີ້ແຫຼະເດີ. ໂດຍ. ມື້ນີ້ກໍເປັນອີກກຳລັງໃຈໜຶ່ງເນາະ. ໂດຍ. ເອົາ ນົບມືເອົາແລ້ວລະ. ໂອເຄ ເອົາ ນີ້ແຫຼະ 2 ລ້ານກີບເນາະ. ໂດຍ. ເອົາໄວ້ອັນ ເອົາໜັງຢາງນີ້ໄວ້ກໍໄດ້ ດຽວມັນຊິປິວ. ຈ່າຍຊື້ແນວຢູ່ແນວກິນ. ຈັກໂມງແລ້ວອັນນີ້ເນາະ? ເພື່ອອອກໄປ ປ້າ ພີ່ນ້ອງເອີຍເນາະ ບ່າຍ 2 ໂມງ ອອກພຸ້ນນີ້ 3 ໂມງພໍດີນີ້ເນາະ. ໂດຍ. ທາງ 3 ໂມງເຄິ່ງພຸ້ນລະ ທາງຊິພີ່ນ້ອງ ທາງນີ້ກະຊັນຂຶ້ນຊັນລົງ ແຕ່ທາງລຸກລັງອີກຊັບ 40 ປາຍໂລພຸ້ນເນາະ 40 ປາຍຫຼັກ. ເອົາ ໂອເຄຊະເນາະ ດຽວເຮົາຊິໄດ້ເດີນທາງກັນ ມີແຕ່ວ່າ ເອົາ ນ້ອງຫຼ້າ ນົບມື ຝາກຂອບອົກຂອບໃຈທາງເອື້ອຍເຈນເພິ່ນແດ່. ຂອບໃຈ ເດີເອື້ອຍເຈນ ເອື້ອຍເຈນເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທີ່ຮັກແພງ ຂໍໃຫ້ເທວະດາຮັກແພງເອື້ອຍເຈນເດີ ຮັກແພງເຮົາ ສາທຸ. ໂດຍ. ໄປລະ ໄປຖ້າຢູ່ລົດເລີຍກໍໄດ້ເຈົ້າບັດນີ້. ເອົາ ຫັ້ນແຫຼະເນາະ ກໍໄດ້ມອບອີກກຳລັງໃຈໜຶ່ງໃຫ້ທາງນ້ອງສອນເນາະ ທາງນ້ອງອອນ ກໍຕໍ່ໄປນີ້ບັດນີ້ເນາະ ເລີ່ມນັບໜຶ່ງໃໝ່ແລ້ວບັດນີ້. ໂດຍ. ບໍ່ໄດ້ມີຜົວເນາະ ຄັນຊິເວົ້າກະ ຢູ່ກໍຄືເວົ້າຫັ້ນແຫຼະ ນັບໜຶ່ງໃໝ່ກໍຄືກັບລູກກັບເຕົ້າເຈົ້າຫັ້ນແຫຼະເນາະ. ໂດຍ. ມີຫຍັງກິນຫຍັງກໍເບິ່ງແລດູແລກັນເອງບັດນີ້ເນາະ. ໂດຍ. ລູກກໍລູກນ້ອຍຊ້ຳ ນີ້ພີ່ນ້ອງເອີຍ ຕື່ນນອນບໍ່? ລູກນ້ອຍນີ້ເນາະ ແລະນັບໜຶ່ງໃໝ່ບັດນີ້ນ້ອງເດີ. ໂດຍ. ຫວັງວ່າກໍຊິ ຊີວິດກໍຊົງຊິດີ ພີ່ນ້ອງເອີຍເນາະ ວ່າຜູ້ໃຫຍ່ເພິ່ນກໍຊ່ອຍເຕັມທີ່ແລ້ວເນາະ. ໂດຍ. ອັນນີ້ເວົ້າກໍສຸດໆແລ້ວພີ່ນ້ອງ ຕັ້ງແຕ່ເຮົາພົບເຈີແລກໆເລີຍເນາະ. ໂດຍ. ຊ່ອຍແນວຢູ່ແນວກິນແນວຢາກ ອາຫານການກິນ ແລ້ວກໍຕາມມາບ້ານເຮືອນຊານ ລົດລາງລົດຈັກເນາະ. ໂດຍ. ຈົນຮອດເລື່ອງລາວໃນຄອບຄົວ ອັນນີ້ເລື່ອງສ່ວນໂຕເດ້ນີ້ເນາະ. ໂດຍ. ເລື່ອງສ່ວນໂຕນີ້ ແຕ່ວ່າເພິ່ນຢາກໃຫ້ກັບມາໃຫ້ມັນດີຫັ້ນແຫຼະເນາະ. ເພິ່ນກໍຍັງຊ່ອຍພີ່ນ້ອງເອີຍເນາະ ກໍຖືວ່າບຸນວາສະໜານີ້ຍັງດີຢູ່ເນາະ. ໂດຍ. ກໍບໍ່ເຖິງກັບແຍ່ ຍັງດີຫຼາຍພີ່ນ້ອງເອີຍ ຍັງມີຄົນມາຊ່ອຍ ອຸ້ມຊູເບິ່ງແຍງຢູ່ ເພິ່ນຍັງບໍ່ປະບໍ່ຖິ້ມເນາະ. ໂດຍ. ຖ້າວ່າເພິ່ນຍັງບໍ່ເບິ່ງນີ້ ເອົ້າ ເຈົ້າຄິດເບິ່ງນີ້ ເຈົ້າຊິຕິດໜີ້ເພີ່ມອີກເດ້ນີ້ ຖ້າຊິເອົາຜົວອອກມານີ້ກໍໜັກອີກບາດນີ້ເນາະ. ໂດຍ. ໜີອີກ ເພາະສະນັ້ນກໍນີ້ເພິ່ນແກ້ໄຂໃຫ້ນະ ກໍຖືວ່າເປັນບຸນກຸສົນໄດ໋ເນາະ. ໂດຍ. ທັງລູກໆແລ້ວກໍເຈົ້າຫັ້ນແຫຼະເນາະ. ໃຫ້ແລ້ວບາດນີ້ເນາະ ຢາກກິນນົມບໍ່ຈັກບໍ່? ຄ່ອຍອຸ້ມເດີລູກເດີ ນ້ອງນັ້ນນະ ນ້ອຍຊັ້ນ ຈັກເດືອນແລ້ວກ່ອນນ້ອງອອນ? ເດືອນໜຶ່ງ. ເອົາ ຫາກໍໄດ້ເດືອນໜຶ່ງບໍ່? ໂດຍ. ໂອ້ຍ ຍັງເດັກໆນ້ອຍໆຢູ່ນີ້ເນາະ. ໂດຍ. ໄປຊະເນາະ ຕາມນັ້ນແຫຼະ. ໃຊ້ເຄື່ອງຂອງເຈົ້າເບິດແລ້ວບໍ່? ໝົດແລ້ວ. ພຸ້ນລະ ເກັບອັນຂຶ້ນລົດທາງບໍ່ຈັນພຸ້ນແຫຼະເດີ. ໂດຍ. ໄປຊະເນາະ ມີແຕ່ວ່າຈັ່ງໃດກໍຕິດຕາມເບິ່ງນຳກັນບາດນີ້ພີ່ນ້ອງເອີຍ ຊີວິດຂອງທາງແມ່ລູກສີ່ເນາະ. ໂດຍ. ແມ່ລູກສີ່ນັບແຕ່ນີ້ຕໍ່ໄປ ວ່າຊິເປັນຈັ່ງໃດເນາະ ເລື່ອງລາວ ຫຼັງຈາກຜົວກໍໄດ້ໄປບຳບັດໃນໄລຍະ 2 ປີ ແລ້ວກະລາວກໍຢູ່ກັບລູກກັບເຕົ້າ ວ່າຊິເປັນມາຈັ່ງໃດເນາະ. ທາງໝູ່ຊຽງກະຈະເຂົ້າມາຢ້ຽມມາຢາມທາງນ້ອງເພິ່ນຢູ່ບາດນີ້ເນາະ. ພີ່ນ້ອງ FC ກະໂທມາຫຼິ້ນນຳຢູ່ ເພິ່ນວ່າ ຖ້າມີເວລາຜ່ານໄປຜ່ານມາ ກໍຢາກມາຢ້ຽມມາຢາມນ້ອງເພິ່ນເນາະ ຢາກເຫັນຕົວຈິງ ເພາະວ່າໄດ້ຮັບໄດ້ຊົມຄລິບຂອງທາງບໍ່ຊຽງທີ່ຖ່າຍທຳລົງໄປກ່ອນໜ້າເນາະ ທີ່ຢູ່ບ້ານໜອງນ້ຳຫັ້ນແຫຼະເນາະ. ໂດຍ. ກໍໄດ້ ຖ້າວ່າມີໂອກາດກໍມາຢ້ຽມຢາມໄດ້. ຢາກຖ້າລົດຢູ່ໃນທາງ ເຮົາຢ້ານຜົວເຮົາມານຳ. ແມ່ນນັ້ນແຫຼະ. ເອົາເນາະ ແມ່ນລະ ກໍຖືວ່າເລື່ອງລາວຊິດີຂຶ້ນແລ້ວບັດນີ້ເນາະ. ໂດຍ. ການມີໜີ້ມີສິນຫຍັງບໍ່ມີຫຍັງແລ້ວ ເພາະວ່າທາງຜູ້ໃຫຍ່ ຫຼືວ່າທາງທີມງານນັ້ນເພິ່ນປົດໜີ້ໃຫ້ເພິ່ນແລ້ວເນາະ. ໂດຍ. ມີແຕ່ວ່າເຈົ້າກໍນັບໜຶ່ງບັດນີ້ເດີ. ໂດຍ. ຍຶດໝັ້ນເອົາເນາະ. ໂດຍ. ໄປເນາະ ເດີນທາງເຮົາເນາະ. ໂດຍ. ເອົາ ສະບາຍດີທັງນ້ອງເນາະ. ສະບາຍດີ. ໂອ້ຍ ໃສ່ເຄື່ອງຂອງເຈົ້າ ເອົາໄວ້ໃນລົດແລ້ວ. ຮະ? ເອົາໄວ້ໃນລົດ. ໄວ້ລົດແລ້ວບໍ່? ໂອເຄ ໄປ ມາພີ້ກໍໄດ້ ມາເພິ່ງ. ຕະກີ້ຄິດວ່າຊິເອົາເຂົ້າຂອງໃຫ້ເຈົ້າຢູ່ທາງພີ້ເນາະ. ທີນີ້ແມ່ນຢຸດຕິ ໄປເຮົາເນາະ ເດີນທາງບັດນີ້ ໃຊ້ເຖົ້າແກ່ໃນໂຮມມັນມານຳກັນເດ້ ໄປໃສເບິດນະ. ເອົາຂຶ້ນມາແລ້ວ ຂຶ້ນລົດຂຶ້ນລາງແລ້ວບໍ່? ເສື້ອໂຕນີ້ ຂຶ້ນພີ່ນ້ອງເອີຍ ນີ້ເດີ ອັນນີ້ເນາະ ອຸ້ມນ້ອງ ເອີຍ ມັດແໜ້ນຢູ່ບໍ່ລະ? ເບິ່ງເດີ ມັດຈະດີເດີ. ຄືຕ້ອງກັບແບບເລັ່ງດ່ວນເລີຍ. ນະເນາະ ບອກທາງຍາດພີ່ນ້ອງນີ້ແຫຼະເນາະ ຢູ່ນີ້ແຫຼະ. ໄປ ດຽວຍ່າງໄປບອກເພິ່ນກ່ອນ ເດີນທາງກ່ອນບາດນີ້ເນາະ. ເອົາ ຍັງບໍ່ໄດ້ເມືອ ເອົາກິນຄ່ຳ ກິນເຂົ້ານຳກັນກ່ອນ. ບໍ່ ນີ້ຊິກັບແລ້ວເຈົ້າ. ກັບບໍ່? ເຮົາວ່າຊິມາບອກນີ້ແຫຼະ ແລ້ວເຮົາຊິເດີນທາງກ່ອນບັດນີ້ເດີ. ພາກັນກັບກ່ອນ. ຍັງບໍ່ໄດ້ເມືອ ກິນເຂົ້າກ່ອນນີ້. ໂອ້ ກັບແລ້ວ ກັບແລ້ວເຈົ້າ ຊິກັບແລ້ວ ຢ້ານຝົນຕົກຮຳອີກຢູ່. ເຈົ້າກໍມາມື້ເຊົ້ານີ້ບໍ່? ໂດຍ. ມາກັບໃຜນະ? ມາກັບຜົວ. ໂອ້ ກັບລູກຈັກຄົນ? ລູກສອງ. ລູກສອງ ຂີ່ລົດຈັກມາ. ບັດນີ້ຊິເມືອຕອນນີ້ເລີຍບໍ່ ຫຼືວ່າຈັກໜ່ອຍ? ເອົານອນຢູ່ນີ້ຄືນໜຶ່ງ. ຢ້ານຝົນຕົກ. ແມ່ນໆ ຝົນຕົກຮຳລະທາງເດ້ເນາະ. ອັນນີ້ນ້ອງຂອງທາງນ້ອງອອນເນາະ. ໄປສາ ກັບກ່ອນເດີ ເບິດສູ່ຄູ່ສູ່ຄົນເດີ. ໂດຍ ໂດຍ ເອົາເນາະ ເດີ ພໍ່ກັບກ່ອນເດີ. ໂດຍ ໂດຍ ເອົາເນາະ ຢູ່ດີມີແຮງ ກັບກ່ອນ ກັບກ່ອນບັດນີ້. ໂອ້ເນາະ ຄົນນ້ອຍກໍໄຫ້ແທ້. ອັນນີ້ເຮືອນປ້າລາວນີ້ພີ່ນ້ອງເນາະ ລູກນ້ອຍກໍໄຫ້ເນາະ. ກິນເຂົ້າແລ້ວບໍ່ຊຸມເຈົ້າ? ກິນແລ້ວ. ກິນແລ້ວເນາະ. ນັ້ນ ເອົາມານຳກັນຈັກຄົນ? ສີ່ຄົນເນາະ. ສີ່. ສີ່ຄົນເນາະ. ໄປ ຫັ້ນແຫຼະເນາະ ເດີນທາງເຮົາບັດນີ້ ພາກັນເມືອ ເພື່ອຮອດຊົ່ວໂມງປາຍພຸ້ນເດ້ນີ້. ບໍ່ຕົກຫຼອກຝົນເນາະ. ໄປໆເນາະ ເດີນທາງ ພາກັນຂຶ້ນລົດລາງ. ໄປໆ ພີ່ນ້ອງເອີຍເນາະ ເດີນທາງ ທາງກະຊັນຊ່ຳເມືອນີ້ເນາະ. ໂອເຄເນາະ ໄປຫັ້ນລະ ຜູ້ຊາຍ ພີ່ກໍໄດ້. ແມ່ນແລ້ວ ມື້ນັ້ນລາວມາຮາກໄດ້ ມື້ນັ້ນນະ ບໍ່ສອນນະ ພໍດີລາວນັ່ງເບິ່ງດ່ານ ນັ່ງເບິ່ງຫຼານ. ສະແດງວ່າລູກນ້ອຍລາວນີ້ກິນເຂົ້າແລ້ວນີ້ເນາະ. ໝໍ້ເຂົ້າບໍ່ນະ? ໂອ້ ເດືອດເນາະ ໝໍ້ເຂົ້າກັນເນາະ. ພໍດີແຫຼະ ບາງເມື່ອຊິແວະຊື້ອັນເຂົ້າອັນກ່ອງໃຫ້ເພິ່ນ ມັນຈັ່ງ ເອົາໃສ່ກ່ອງນີ້ເນາະ. ເອົາ ພໍດີແລ້ວ ເບິ່ງຫຼານດີໆເນາະ ໃຫ້ເພິ່ນມານັ່ງຢູ່ກາງພີ້. ນັ່ງຢູ່ກາງແລ້ວລູກຫຼານ. ດຽວເພິ່ນຊິ ໃຫ້ນ້ອງອອນເພິ່ນມານັ່ງ. ເພິ່ນນັ່ງໃນບໍ່ໄດ້ລາວວ່າ. ນ້ອງອອນນັ່ງນອກບໍ່? ເພິ່ນຢາກອ້ວກ. ເພິ່ນເມົາລົດ. ຂໍອະນຸຍາດເດີ. ເອົາ ໃຫ້ເພິ່ນນັ່ງໃນ ເພິ່ນບໍ່ນັ່ງ. ໂດຍໆ ເອົາ ກັບກ່ອນ ກັບກ່ອນ ຢູ່ດີມີແຮງ. ໂດຍໆ ເອົາ ກັບແລ້ວພໍ່ເດີ. ໂດຍ. ເອື້ອຍເພິ່ນກໍເມືອນຳບໍ່? ເມືອຄືກັນບໍ່? ໄປລະ ຂຶ້ນໄປນັ່ງເບິ່ງນຳກັນ ແລ້ວເຈົ້າກໍນັ່ງນີ້ລະ. ເຈົ້າເປັນຜູ້ຊາຍມານັ່ງເບິ່ງເພິ່ນແດ່. ນັ່ງເດັກນ້ອຍ. ໃສ່ເກຍເຄື່ອງຢູ່ໃນ. ເອົາ ຫຍັບເຂົ້າໄປ. ແຕ່ມັນກູຕ້ອງພື້ນນີ້ຈ້ະ ກູຕ້ອງພື້ນນະ. ໄດ້ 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 ກູຕ້ອງພື້ນ ກູຕ້ອງພື້ນ. ຄັນເຈົ້າໃຈໄດ້. ເອົານີ້ໄວ້ກ່ອນ ອັນນີ້ເປັນໄຂ່ເດີ ຢ່າວ່າມັນແຕກເດີ. ແມ່ນຫັ້ນແຫຼະ ເບິ່ງດີໆເນາະ. ຈະໃຫ້ເຂົາສອນເພິ່ນນີ້ແຫຼະ ຜູ້ໃຫຍ່ ຜູ້ ຄ່ອຍເມືອດອກເນາະ ບໍ່ແຮງດອກ. ລົມແທ້ນີ້ເນາະ ລົມເຢັນແທ້ນີ້. ຮະ ຄົນປູຈະບໍ່ໄດ້. ໄປ ແລ້ວເນາະ ເຮົາກໍຊິພາເມືອບາດນີ້. ໂດຍໆ ບ່າຍ 2 ເຄິ່ງແລ້ວ. ເອົາ ສະຂໍເວລາແດ່ສັກແປັບໜຶ່ງເນາະ. ຕາມນັ້ນແຫຼະພີ່ນ້ອງເອີຍເນາະ ກໍຊິໄດ້ເດີນທາງບາດນີ້ ເຮົາພົບເຈີກັນພຸ້ນແຫຼະ ອັບເດດອີກຫຼາຍເຄສຢູ່ເນາະ ທາງນ້ອງນ້ອຍນຳ. ບໍ່ ຄັນຝົນຕົກແລ້ວຈັ່ງຍ້າຍມັນ. ບໍ່ຕົກດອກຝົນນະ ມັນລົມຊື່ໆດອກ ລົມເຢັນຊື່ໆດອກ. ໄປເນາະ ໄປເດີນທາງເນາະ. ດຽວເບິ່ງຊົມວິວນຳທາງຈັກເລັກຈັກໜ້ອຍກ່ອນພີ່ນ້ອງເອີຍເນາະ. ນັ່ງຕ່ຳໆແລ້ວໄດ້ເດີ. ບໍ່ນັ່ງທ້າຍເດີ ນັ່ງລົງລຸ່ມເດີ. ໄປເດີ ເດີ ຢູ່ດີມີແຮງ. ໄປ. ນ້ອງເພິ່ນເມົາເດ້ ມາມື້ນັ້ນ ເມົາຮາກແຕກຮາກແຕນ. ຂໍອະນຸຍາດທາງເພິ່ນນຳໜ້າໄປເນາະ. ແລ້ວກໍເມືອມື້ນີ້ເລີຍເນາະ. ແມ່ນ ເພາະວ່າຢູ່ຕໍ່ບໍ່ໄດ້ພີ່ນ້ອງເອີຍເນາະ. ຢູ່ນີ້ກໍຍັງຜິດຮີດສາມມື້ແລ້ວ. ຜິດຮີດ? ແມ່ນ. ຮີດສາມມື້. ເພາະວ່າຕ້ອງມາຢູ່ ເຮົາຕ້ອງແຕ່ງຮີດແຕ່ງຄອງກ່ອນ ຈັ່ງຊິເອົາຄົນມາຢູ່ໄດ້ ເພາະວ່າເຮືອນນີ້ຍັງບໍ່ໄດ້ຂຶ້ນ. ໂອ້ ແລະນ້ອງອອນເພິ່ນກໍມາຢູ່ເລີຍນັ້ນແຫຼະ. ນ້ອງອອນກໍຍັງຄິດຫຼາຍເລື່ອງນີ້ ທີ່ວ່າຕ້ອງແຕ່ງ ຖ້າເປັນໄປໄດ້ ໃຫ້ມັນດີມັນຈົບມັນງາມນະ ນ້ອງອອນຕ້ອງແຕ່ງຮີດກ່ອນ ຈັ່ງມາຢູ່ເນາະ. ແຕ່ວ່າ ແຕ່ວ່າເວລານີ້ແຫຼະເນາະ. ແມ່ນ. ໂອ້ ນ້ອງອອນກໍເລີຍຖາມນ້ອງອອນວ່າ ຖ້າວ່າເຮົາຢູ່ດີມີແຮງ ເຮົາເມືອກ່ອນ ຢູ່ດີມີແຮງ ມີເງິນມີຄຳ ຈັ່ງມາແຕ່ງໃຫ້ເພິ່ນນຳຫຼັງກໍໄດ້ບໍ່? ໄດ້ ລາວວ່າເນາະ. ແຕ່ວ່າຖ້າເປັນໄປໄດ້ກໍຕ້ອງແຕ່ງກ່ອນ ຈັ່ງເມືອ. ແຕ່ວ່າມັນກະເວລາແລ້ວພີ່ນ້ອງເອີຍເນາະ. ແມ່ນ ມັນກະຈັດເຈາະແທ້ໆ. ແລ້ວອີກຢ່າງໜຶ່ງນ້ອງອອນເພິ່ນກະຄືພີ່ນ້ອງເຫັນນັ້ນແຫຼະ ມັນບໍ່ມີເງິນມີຄຳເນາະ. ງົວໂຕໜຶ່ງ ງົວໂຕໜຶ່ງເດ້ພີ່ນ້ອງເອີຍ. ຮີດນີ້ບໍ່? ແມ່ນ. ອໍ ມີຫຍັງອັນນີ້ເນາະ. ງົວເປັນໝູ ຮີດຄອງປະເພນີເນາະ. ຄັກແນ່ດຽວອັນນີ້ພີ່ນ້ອງ. ແມ່ນ. ໄປ ແນະຕາມຫຼັງທາງພໍ່ຈັນເມືອພີ່ນ້ອງເອີຍ. ເດີນທາງບັດນີ້ ຕອນນີ້ກໍບ່າຍ 2 ພໍດີເນາະ. ຮອດພຸ້ນກໍຊິປະມານ 3 ໂມງ. ໂດຍ. ເພາະວ່າເຂົ້າມານີ້ເດິກນີ້ 3 ໂມງກວ່າ 4 ໂມງຈັກ ເນາະ. ນີ້ກໍຍັງໄປຊື້ສັງກະສີອີກໄດ໋ພີ່ນ້ອງເອີຍ. ເລັ່ງ ໂອ້ຍ ທາງຫ້ອງນ້ຳນ້ອງນ້ອຍເພິ່ນກໍໄດ້ ຊື້ໄປມອບໄວ້ເນາະ ແລ້ວໃຫ້ເພິ່ນໄປຕິດຕັ້ງກໍໄດ້ ບໍ່ຍາກດອກ. ແມ່ນໆ ແຕ່ວ່າຮູ້ຄວາມຍາວເພິ່ນແລ້ວ ເພິ່ນວ່າສີ່ແຜ່ນ ຍາວ 3 ແມັດ. ອໍ ໄປຢູ່ດອກຊະເນາະ ຮູ້ລາຍລະອຽດແລ້ວ. ໂອເຄ ໂອເຄເນາະ. ໄປຫັ້ນແຫຼະພີ່ນ້ອງເອີຍເນາະ ກໍຊິເດີນທາງບາດນີ້ພຸ້ນແຫຼະນີ້ ຈີ້ຕູດກັນຄ່ອຍເມືອນີ້ແຫຼະ ທາງລານຊັນຄັບ ມາເຂົ້າໄປໂຄ້ງຊ້າຍໂຄ້ງຂວາກິນອີກກະ ລົມເຢັນເນາະ. ໄປເນາະ ຖືວ່າຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນອີກເນາະ. ຄັນຊິວ່າກໍເລີ່ມຕົ້ນໃໝ່ອີກ ເລີ່ມຕົ້ນໃໝ່ ເລີ່ມຕົ້ນໃໝ່ນັບໜຶ່ງອີກຊະ ເພາະວ່າລາວເສົາຫຼັກກໍບໍ່ຢູ່ເດ້ ເລີ່ມຕົ້ນໃໝ່ກໍມີແຕ່ວ່າເຮົາກໍຈະເຂົ້າມາຢ້ຽມມາຢາມອັບເດດເປັນທີລະຍະຂັ້ນຕອນເນາະ. ມີຫຍັງເພີ່ມເຕີມກໍດຽວແຈ້ງພີ່ແຈ້ງນ້ອງນຳກັນອີກ ເຂດທາງແມ່ລູກສີ່ ພີ່ນ້ອງເນາະ ຫຼືວ່າທາງນ້ອງອອນຕານີ້ແຫຼະ. ໂອ້ ເນາະ ລຶກແທ້ນີ້ ຄຸ້ມແໜບເລີຍພີ່ນ້ອງເອີຍ. ໂອ້ຍ ມັນຄືເປັນລຶກຂຸມແນວນີ້ນີ້ເນາະ. ລຶກເດ້ ລົງມາແຮງ ຫົວສັ່ນພັກສຽມແລ້ວນີ້ ຕ່ຳເລີຍເນາະ. ໂອ້ ໄປ ເອົາລະເນາະ ທາງບໍ່ສຽງກໍຊິລ່ຳລາໄປກ່ອນເດີ ບາດນີ້ພີ່ນ້ອງເນາະ. ຂໍອະນຸຍາດຂັບລົດ ຕັ້ງອົກຕັ້ງໃຈກ່ອນບາດນີ້ເນາະ ເພາະວ່າມັນຖະໜົນຫົນທາງຢາກປ່ຽວແດ່ຈັກໜ້ອຍພີ່ນ້ອງເອີຍເນາະ ມັນລານຊັນຈັກໜ້ອຍ. ໂຄ້ງຫັກສອກເລີຍພີ່ນ້ອງ ທຳມະດາ ມັນໂຄ້ງຊ້າຍໂຄ້ງຂວາເນາະ. ໄປເນາະ ຄລິບນີ້ກໍຕ້ອງຂອບອົກຂອບໃຈ ຂອບບຸນຂອບຄຸນທາງເອື້ອຍເຈນ ແລ້ວກະທາງແມ່ແກ້ວ ຄືເກົ່າຄືເດີມເດີເນາະ ທີ່ໄດ້ເຊື່ອໃຈວາງໃຈໃຫ້ທາງໝູ່ເຊັງເປັນສະພານບຸນໃຫ້ເນາະ. ຈັ່ງໃດກໍຂໍໃຫ້ບຸນກຸສົນທີ່ທາງເອື້ອຍໄດ້ສ້າງໃນຄັ້ງນີ້ເນາະ ຂໍໃຫ້ກັບຄືນໄປຫາທາງເອື້ອຍເດີເນາະ. ເຮັດວຽກເຮັດງານຫຍັງກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍເນາະ. ທຸລະກິດການງານ ການຄ້າການຂາຍ ກໍຂໍໃຫ້ບຸນນຳຄ້ຳຊູ ບຸນຮັກສາເທວະດາຄຸ້ມຄອງຕະຫຼອດປີ ແລະ ຕະຫຼອດໄປເນາະ. ເອົາແຫຼະເນາະ ພົບພໍ້ກັນໃນຄລິບໜ້າ. ຂໍອະນຸຍາດຂັບລົດກ່ອນ. ບາຍບາຍເດີພີ່ນ້ອງເດີ. ສະບາຍດີ.